ສະຫວັດດີພໍ່ແມ່ພີ່ນ້ອງເນາະ. ມີອ້າຍຄົນໜຶ່ງລາວຖາມວ່າ ບໍ່ໄປທ່ຽວຂະເໝນບໍ່ ເພິ່ນວ່າ. ໂອ້ຍ ບ່າວພອນບໍ່ໄປດອກປະເທດຂະເໝນນະເນາະ. ບ່າວພອນຮັກປະເທດໄທ. ບ່າວພອນຮັກໃນຄວາມມີນ້ຳໃຈຂອງປະຊາຊົນຄົນໄທ ແລະ ສັງຄົມທີ່ມີລະບຽບວິໄນດີເນາະ. ນີ້ ມື້ນີ້ບ່າວພອນກໍມາຍ່າງຫຼິ້ນໂຊນເນາະ. ຍ່າງຫຼິ້ນປະເທດໄທ ຍ່າງຈົນຂາຈັງ ພໍ່ແມ່ພີ່ນ້ອງເອີຍ, ຍ່າງບໍ່ໄດ້ແລ້ວບ່າວພອນນະເນາະ. ບ່າວພອນຫຼົງຮັກປະເທດໄທຈົນຂາຈັງແລ້ວ ພໍ່ແມ່ພີ່ນ້ອງ, ຂາຈັງແລ້ວຕອນນີ້ນະ. ຍ່າງໄປຍ່າງມາອາກາດຮ້ອນ ມານັ່ງພັກນັ່ງເຊົາບັດຂາຈັງ. ໂອ້ຍ ບ່າວພອນກໍເລີນໄປເຫັນເພິ່ນວ່າ ບ່າວພອນບໍ່ໄປທ່ຽວຂະເໝນບໍ່? ໂອ້ຍ ບໍ່ໄປດອກປະເທດຂະເໝນເນາະ. ຂະເໝນມັນມີຫຍັງໄດ້ໃຫ້ທ່ຽວ? ໂອ້ຍ ບ່າວພອນຊິໃຫ້ເບິ່ງນີ້ ປະເທດໄທນີ້ເນາະ. ເປັນຫຍັງເພື່ອນບ້ານເພິ່ນຈຶ່ງມັກເຄມປະເທດໄທເນາະ? ເພິ່ນວ່າ ເພາະວ່າເພິ່ນອິດສາປະເທດໄທເນາະ. ປະເທດໄທມີທຸກສິ່ງທຸກຢ່າງໃຫ້ເຮົາເຫັນ ໃຫ້ເຮົາທ່ຽວ ໃຫ້ເຮົາຍ່າງເນາະ. ເບິ່ງນີ້ ນ້ຳພຸງາມໆ ນີ້ ນີ້ຄືປະເທດໄທເນາະ. ບາງຄົນອິດສາປະເທດໄທກໍເວົ້າໃຫ້ປະເທດໄທ ໃສ່ຮ້າຍປ້າຍສີປະເທດໄທ ປະຊັ້ນປະຊີ້ເນາະ. ຂະເໝນນີ້ແຮ່ງໂຕການເລີຍເນາະ, ເຄມປະເທດໄທ ເຄມສຸອັນພັນແນວເນາະທຸກຄົນ. ໂອ້ຍ ບ່າວພອນຂາຈັງ ບ່າວພອນຍ່າງບໍ່ໄດ້ເນາະ, ບ່າວພອນກໍມານັ່ງຫຼິ້ນກ່ອນທຸກຄົນເດ້. ມື້ນີ້ບ່າວພອນຊິມາເວົ້າເລື່ອງການທີ່ເຮົາຢູ່ປະເທດໄທເນາະ, ເຮົາຕ້ອງສ້າງແຕ່ຄວາມດີໃຫ້ປະເທດເພິ່ນເນາະ. ກໍຄືເພິ່ນໃຫ້ເຮົາມານັ່ງຫຼິ້ນ ມານັ່ງທ່ຽວ ໄດ້ເຂົ້າມາທ່ຽວປະເທດເພິ່ນເນາະ. ນີ້ຄືເປັນຄວາມໂຊກດີຂອງເຮົາແລ້ວເນາະ. ຊິມາເຮັດຄືຄົນຊື່ນູດບໍ່ໄດ້ເດ້ ພໍ່ແມ່ພີ່ນ້ອງເອີຍ. ເອົາມາແລ້ວແບບວ່າມາດ່າສະດ່າຊາຍເນາະ, ເນລະຄຸນແຜ່ນດິນເນາະ, ເນລະຄຸນປະເທດໄທບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ທຳໂຕເຮ່ໆຄືສາວນຸດນີ້ ສົມຄວນທີ່ໂດນປັບເງິນ ແລ້ວກະໂດນແບັກລິດບໍ່ໃຫ້ເຂົ້າປະເທດເນາະ. ນີ້ຄືຄົນເນລະຄຸນແຜ່ນດິນທີ່ວ່າເຂົາໃຫ້ທຳມາຫາກິນເນາະ. ປະເທດໄທເປັນປະເທດໜຶ່ງທີ່ປະຊາຊົນນິໄສດີເນາະທຸກຄົນ. ແຕ່ວ່າເຮົາເຂົ້າມາແລ້ວ ເຮົາກໍຕ້ອງແບບຢູ່ແບບເປັນກົດລະບຽບຮຽບຮ້ອຍເນາະທຸກຄົນ. ນີ້ເຫັນບໍ່ນີ້? ປະເທດອື່ນນີ້ບໍ່ມີໄດ໋ແບບນີ້. ບ່າວພອນໃຫ້ເບິ່ງເນາະ. ບ່າວພອນເຊົາຂາຈັງແລ້ວ ພໍ່ແມ່ພີ່ນ້ອງ ຍ່າງໄດ້ແລ້ວບັດນີ້. ປະເທດອື່ນນີ້ບໍ່ມີໃຫ້ເຫັນຄືປະເທດໄທໄດ໋. ບໍ່ມີປະເທດໃດທີ່ແບບສາມາດສ້າງໄດ້ຄືປະເທດໄທເນາະ. ປະເທດຂະເໝນນີ້ແຮ່ງແລ້ວເນາະ, ໄດ້ແຕ່ເຄມປະເທດໄທນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ຄົນຂະເໝນກໍເຂົ້າມາເຮັດງານຢູ່ໄທຫຼາຍເດ້, ແຕ່ບ່າວພອນບໍ່ເຂົ້າໃຈເປັນຫຍັງເຂົາຈຶ່ງມາດ້ອຍຄ່າປະເທດໄທ, ອັນນີ້ບ່າວພອນກໍງົງຄືກັນເນາະ. ອາດຈະມີສ່ວນໜ້ອຍຫຼືສ່ວນຫຼາຍກໍບໍ່ຮູ້ເນາະ, ຄືນ້ອງລຸດເພິ່ນກໍຄືກັນແຫຼະເນາະ. ເຂົ້າມາເຮັດການເຮັດງານທຳມາຫາກິນຢູ່ປະເທດໄທ ແຕ່ດ່າປະເທດໄທເນາະ. ເປັນອາລົມຊົ່ວວູບກະບໍ່ສົມຄວນເນາະ ພໍ່ແມ່ພີ່ນ້ອງ. ເກີດມາຊາດນີ້ນີ້ ບ່າວພອນນີ້ດີໃຈ, ບ່າວພອນກໍຄຸ້ມແລ້ວທຸກຄົນເອີຍ, ໄດ້ມາຍ່າງມາຫຼິ້ນ ເຫັນບໍ່ນີ້? ດອກມົງດອກໄມ້ເພິ່ນປູກງາມໆ, ຖະໜົນຫົນທາງປະເທດໄທນີ້ມີຝຣັ່ງເດ້, ຝຣັ່ງຍ່າງ ເຫັນບໍ່ນີ້? ໃສ່ແວ່ນຕາເທ່ໆເລີຍນີ້ ເຫັນບໍ່ທຸກຄົນນີ້? ໂອ້ ຢ່າງຫຼໍ່ເລີຍທຸກຄົນເນາະ. ນີ້ຄືຕ່າງຊາດເພິ່ນກໍໃຫ້ຄວາມສົນໃຈປະເທດໄທເນາະ. ເພາະສະນັ້ນເຮົາເປັນຄົນລາວເນາະທຸກຄົນ, ເປັນຄົນລາວແລ້ວກະຟັງພາສາໄທອອກ, ຂຽນພາສາໄທເປັນເນາະ, ອ່ານພາສາໄທໄດ້ເນາະ, ເຮົາຕ້ອງໃຫ້ກຽດ ແລະກະນັບຖືຄົນໄທເນາະ. ເປັນເອື້ອຍເປັນອ້າຍເນາະທຸກຄົນ. ແລ້ວກະຢ່າເວົ້າຫຍັງໃຫ້ມັນເສຍຫາຍຕໍ່ບ້ານເມືອງເພິ່ນ. ປະເທດໄທເພິ່ນມີແຕ່ສິ່ງດີໆໃຫ້ເຮົາ. ນີ້ເບິ່ງນີ້ທຸກຄົນ, ໜອງນົງໜອງນ້ຳງາມໆເນາະ. ໂອ້ ແລ້ວກໍມີຊາວສວນເນາະທຸກຄົນນີ້, ມີຊາວສວນ ແຕ່ບ່າວພອນບໍ່ຮູ້ວ່າ ອາດຈະເປັນຄົນໄທ ຫຼືວ່າເປັນຄົນໃສກໍບໍ່ຮູ້ເນາະ, ເພິ່ນຊິ ທຳການທຳງານນີ້ ເພິ່ນຕົບແຕ່ງຕະຫຼອດເວລາເດີທຸກຄົນເດີ. ເຫັນບໍ່ນີ້? ນີ້ໂຊນປະເທດໄທນີ້ ປະເທດໄທເພິ່ນພັດທະນາເນາະ ເຮົາໄດ້ເຂົ້າມາຢຽບມາຍ່າງນີ້ກໍຄືບຸນວາສະໜາເຮົາມີແລ້ວເນາະ. ແຕ່ວ່າໄດ້ຍິນຂ່າວວ່າ ຫຼັງວັນທີ 25 ພຶດສະພານີ້ ປະເທດໄທເພິ່ນຊິກົດລະບຽບເຄັ່ງຄັດຂຶ້ນມາເນາະທຸກຄົນ ເພາະວ່າໃຜຊິເຂົ້າມາໃນລາຊະອານາຈັກປະເທດໄທນີ້ ຕ້ອງຢືນຢັນຕົວຕົນ ແລະ ລົງທະບຽນລ່ວງໜ້າເນາະ. 2025 ນີ້ເພິ່ນຊິໃຫ້ຢືນຢັນລ່ວງໜ້າເຖິງຈະເຂົ້າມາໄດ້ເນາະ ຊິເຂົ້າມາງ່າຍໆຄືແຕ່ກ່ອນນີ້ບໍ່ໄດ້ແລ້ວ. ເບິ່ງແດ່ທຸກຄົນນີ້ ຖັງຂະຫຍະຢູ່ປະເທດໄທເນາະ ເພິ່ນເຮັດກົງເຮັດຫຍັງ ເຮັດງາມໆເນາະທຸກຄົນ. ຊຶ່ງເພື່ອນບ້ານນີ້ ບ່າວພອນຄິດວ່າຫາຍາກເດ້ ແທບຊິບໍ່ມີເນາະ. ສວນສາທາລະນະໃຫຍ່ໆແບບຄືຢູ່ໄທນີ້ບໍ່ມີເນາະ. ເພື່ອນບ້ານນີ້ຫາຍາກເດີ. ບ່າວພອນຄິດວ່າໜ້າຈະມີແຕ່ແຄ່ປະເທດໄທນີ້ສາມາດສ້າງໄດ້ເນາະ. ເບິ່ງນີ້ ປ້າ ເຂົ້າມາໃນຕີນສະພານນີ້ກໍເຢັນໆເນາະທຸກຄົນເນາະ. ສະພານເນາະ ປະເທດໄທເພິ່ນກ້າທຸ່ມງົບປະມານເນາະ ເພາະວ່າບໍ່ມີລົດມີຫຍັງແລ່ນເນາະ. ສ້າງໄວ້ຫຍັງ? ສ້າງໃຫ້ຄົນມາຍ່າງຫຼິ້ນ ມາຢືນຖ່າຍຮູບຊົມວິວເນາະ. ໂອ້ ເບິ່ງນີ້ ພະນັກງານທຸກຄົນ ເບິ່ງນີ້ ພະນັກງານໃນສວນນີ້ເປັນ 10 ເປັນ 20 30 ປານໃດ ເພິ່ນຊ່ວຍກັນດູແລເນາະ. ປະເທດໄທເພິ່ນເຮັດຫຍັງນີ້ ເພິ່ນເຮັດເຖິງເນາະ ຄືເວົ້າແຫຼະ ເງິນທຶນງົບປະມານເພິ່ນມີຫຼາຍເນາະ ພາສີເພິ່ນເຖິງ ປະຊາຊົນເພິ່ນ ແລ້ວກະເງິນດອກເງິນເດືອນ ຫຼືວ່າເພິ່ນສາມາດເກັບຈາກປະຊາຊົນໄດ້ ເພາະວ່າປະເທດເພິ່ນພັດທະນາ ແລ້ວກະງົບປະມານເພິ່ນສູງເນາະທຸກຄົນ ເງິນເດືອນເງິນຫຍັງກະສູງ ແລ້ວກະຫັກຈາກພາສີປະຊາຊົນ ແລ້ວກະມາພັດທະນາປະເທດເນາະ. ນີ້ຄືຂໍ້ດີຂອງປະເທດໄທເນາະ. ເບິ່ງແດ່ທຸກຄົນນີ້ ເພິ່ນເຮັດນີ້ ເພິ່ນລ້ຽງປາບໍ່ນໍທຸກຄົນເນາະ ເພິ່ນກັນປົງກັນປາໄດ໋ນີ້ເນາະ. ເຮັດງາມອີ່ຫຼີ ເຮັດຄືທຳມະຊອກທຳມະຊາດ ເອົາຫີນເອົາຫຍັງນີ້ ກະສະເພາະຫີນນີ້ກະຈະເບິດຫຼາຍ ໂອ້ ຫຼາຍແສນຫຼາຍລ້ານພຸ້ນແຫຼະເນາະທຸກຄົນເນາະ. ຫີນມາວາງຢູ່ນີ້ບໍ່ແມ່ນງ່າຍເດີ ເບິ່ງເດ້ຮະ ເພິ່ນເຮັດເພິ່ນສ້າງເນາະ. ປະເທດໄທບໍ່ແມ່ນຂອງຫຼິ້ນໆເນາະ. ຕອນກາງຄືນນີ້ເພິ່ນຊິເປີດໄຟງາມໆເດ້ທຸກຄົນເດ້. ເບິ່ງຫີນງາມໆນີ້ ໂອ້ ຫີນງາມໆເນາະ ໜອງນ້ຳທຳມະຊາດເນາະ ເຂົາເຮັດງາມອີ່ຫຼີເນາະ. ເບິ່ງໆໆໆນີ້ ນີ້ເຫັນບໍ່ ຊິມີນະ ເລາະນັກທ່ຽວເນາະ. ໂອ້ ຄົນມາຖ່າຍລົງຖ່າຍຮູບງາມໆເນາະທຸກຄົນ. ມື້ນີ້ບ່າວພອນກໍຍັງບໍ່ໄປໃສ ກໍມາຍ່າງເລາະໃຫ້ມັນທົ່ວກ່ອນ. ຕົ້ນຫຍັງນີ້ ຕົ້ນດອກທານຕາວັນບໍ່ນີ້ ຄຸ້ນໆນີ້ເນາະ ຄືຊິແມ່ນບໍ່ຈັກເນາະ ພໍ່ແມ່ພີ່ນ້ອງນີ້. ເພິ່ນປູກໄວ້ກ້າເບ້ມັນເດ້ນີ້ເນາະ ໄວ້ປູກນີ້ ມັນກໍງາມເດ້ຕົ້ນນີ້ ຍາມມັນເປັນດອກເປັນຫຍັງ. ບ່າວພອນຊິໄປຫາເຂົ້າຫ້ອງນ້ຳກ່ອນເນາະ. ມີທັງຫ້ອງນ້ຳງາມໆ ຫ້ອງນ້ຳສະອົງສະອາດເດີ. ບ່າວພອນຊິຣີວິວຫ້ອງນ້ຳສວນສາທາລະນະປະເທດໄທໃຫ້ເບິ່ງເນາະ. ນີ້ ເບິ່ງແດ່ນີ້ ແຖວນີ້ເບິ່ງແດ່ ຫຍ້ານີ້ເພິ່ນຊິຕັດເດ້ທຸກຄົນເດ້. ຫຍ້ານີ້ຖ້າມັນຍາວນີ້ເພິ່ນຊິຕັດຄັກແນ່ເດ້. ເພິ່ນຊິຕັດຢ່າງດີເດ້ນີ້ ເຫັນບໍ່ນີ້? ເບິ່ງແດ່ນີ້ ຕົ້ນຢາງ ຕົ້ນຫຍັງເນາະ. ຖ້າປະເທດໄທເພິ່ນເອີ້ນວ່າຕົ້ນຫຍັງ? ຕົ້ນຢາງນາບໍ່ນີ້? ກົກຢາງເດ້ ບ່າວພອນເອີ້ນຢູ່ບ້ານກົກຢາງເນາະ. ບ່າວພອນກໍເກີດທັນຢູ່ເດ້ທຸກຄົນເດ້ ເກີດທັນແຕ່ຕາແຕ່ຍາຍ ຕອນສະໄໝເພິ່ນເຜົາຂີ້ຢອກຂີ້ຢາງນີ້ ບ່າວພອນກໍເກີດທັນເນາະ ເກີດທັນ. ບ່າວພອນເກີດທັນຍຸກໂທລະທັດຂາວດຳ ກໍເກີດທັນເນາະ ແຕ່ວ່າກໍມາປ່ຽນແບບຊ່ວງໄຟຟ້າເຂົ້າມານີ້ກໍໄດ້ມາຊື້ໂທລະທັດສີຂອງປະເທດໄທເນາະ. ບ່າວພອນກໍທັນໂທລະທັດຂາວດຳ ແຕ່ຕອນສະໄໝໂທລະທັດຂາວດຳກໍເບິ່ງຊ່ອງໄທນີ້ ພໍ່ແມ່ພີ່ນ້ອງເອີຍ ຢູ່ລາວກໍມີແຕ່ເບິ່ງຊ່ອງໄທນີ້. ນັ້ນແຫຼະ ບ່າວພອນຈຶ່ງຮູ້ກ່ຽວກັບປະເທດໄທ. ໂອ້ ອີ່ຫຍັງທຸກຄົນ ມັນເປັນຫ່ານເປັນຫຍັງບໍ່ນະ? ໂອ້ ເປັນຫ່ານ ບໍ່ແມ່ນໂຕເປັດໂຕຫຍັງຫັ້ນນະທຸກຄົນ. ຫັ້ນນະ ມັນມີເປັດມີຫຍັງເພິ່ນລ້ຽງຢູ່ນີ້ເນາະ. ເພິ່ນເອົາຫຍັງໃຫ້ມັນກິນ ຊິມີຄົນລ້ຽງຄົນຫຍັງຕະຫຼອດ ຕາເບິ່ງ. ໂອ້ ແມ່ນທຸກຄົນເອີຍ ມື້ນີ້ມັນງາມຄັກເນາະ. ມີຫໍຊົມນົກຊົມຫຍັງອີກ ແຕ່ບ່າວພອນບໍ່ໄດ້ຂຶ້ນໄປດອກທຸກຄົນເດີ. ບ່າວພອນເຄີຍຂຶ້ນໄປແລ້ວ. ນີ້ ຕົ້ນໝອກຕົ້ນໄມ້ໃບຫຍ້າເນາະ ເພິ່ນປູກຫຼາຍໆອີ່ຫຼີ. ບ່າວພອນຊິພາຍ່າງໄປຫາຫ້ອງນ້ຳ ຈັກຫ້ອງນ້ຳຢູ່ໃສວະ? ດຽວບ່າວພອນຈະໄປເບິ່ງຫ້ອງນ້ຳເດີທຸກຄົນເດີ. ເຫັນບໍ່ນີ້? ອໍ ປະເທດໄທເພິ່ນກ້າສ້າງເນາະ ນີ້ໂຊນຢູ່ປະເທດໄທເດີພໍ່ແມ່ພີ່ນ້ອງ. ເບິ່ງແດ່ ມີແຕ່ລົດຖີບ ລົດຈັກກະຍານຂອງພະນັກງານເພິ່ນ. ໂອ້ຍ ຫ້ອງນ້ຳໄປທາງໃດເນາະນີ້? ຍ່າງຫາຫ້ອງນ້ຳກ່ອນ. ໃສຫ້ອງນ້ຳ? ໂອ້ ອີກາມັນຄືຄຸ້ນແທ້ທຸກຄົນ ອີກາຢູ່ໄທມາຄຸ້ນແທ້ມື້ນີ້. ອີກາຄຸ້ນໆ ທຸກຄົນເອີຍ. ໄປຖາມຫ້ອງນ້ຳກ່ອນ. ໂທດຄັບ ຫ້ອງນ້ຳໄປທາງໄຫນຄັບ? ທາງนู้ນ อ๋อ ตรงนั้นใช่ไหมครับ ค่ะ ค่ะ โอเค เดินไปนี่ไม่ได้ใช่ไหม ไม่ได้ อ๋อ ขอบคุณครับ ໂອ້ ອີກາເຕັມຢູ່ທຸກຄົນ. ເບິ່ງແດ່ນີ້ ເພິ່ນກ້າຕົ້ນໝອກຕົ້ນໄມ້ເນາະ. ເພິ່ນວ່າຍ່າງໄປນີ້ໄດ້ ເພິ່ນວ່າ. ໂອ້ ອີກາຫຼາຍເດທຸກຄົນ ມື້ນີ້ ເພິ່ນສ້າງຄືຫຍັງຈ້ະທຸກຄົນນີ້? ສູນທຳການທຳງານເພິ່ນເດ້ນີ້ເນາະ. ເບິ່ງແດ່ທຸກຄົນ ໄທເພິ່ນມີງົບປະມານສູງເນາະ ເພິ່ນສ້າງຫ້ອງຫຍັງ ຫ້ອງຫຍັງ ຫ້ອງກ່ຽວກັບຄຸຍການງານນີ້ແຫຼະເນາະ ເພິ່ນເຮັດເນາະ. ໂອ້ ນີ້ ເພິ່ນດູແລໄດ້ດີອີ່ຫຼີ. ເອົ້າ ໃສວ່າໄປໄດ້ຊະ? ເອົາແຫຼະ ມັນໄປບໍ່ໄດ້ໂຕນີ້. ເອົ້າ ໂອ້ ບ່າວພອນລຸຍປ່າລຸຍດົງເລີຍ. ໂອ້ ຕົ້ນຜັກເສນເດ້ນີ້ທຸກຄົນເນາະ. ເອົາແຫຼະ ບ່າວພອນໃຊ້ມັນຍ່າງມານີ້ບາດນີ້. ໂອ້ຍ ຫຼົງທາງແລ້ວທຸກຄົນເອີຍ. ເອົ້າ ໂຕເຮນ້ອຍບໍ່ນະ? ມັນແລ່ນລຸດໆໆໆ. ໂອ້ ມີເປັດ ມີຫຍັງໃຫ້ຄົນເບິ່ງໄດ໋ນີ້. ໂອ້ ທຸກຄົນເອີຍ ບ່າວພອນຫຼົງທາງແລ້ວບາດນີ້. ຈະແມ່ນຄັກແລ້ວບາດນີ້. ມີເປັດ ມັນບໍ່ໄຂ່ບໍ່? ໂອ້ ໂຕເຮຍ ໂຕເຮຍໃຫຍ່. ເບິ່ງແດ່ນີ້ ເຂົາສ້າງນີ້ເນາະ ນີ້ ມີໂຕງາມໆ ສະເພາະສະພານຍ່າງຂ້າມນ້ຳ ໝື່ນໆ ນະທຸກຄົນນະ. ເກືອບບ່າວພອນໝື່ນ. ເບິ່ງແດ່ນີ້. ໂອ້ ນີ້ ບ່າວພອນຈະໄປເຂົ້າຫ້ອງນ້ຳກ່ອນ. ໂອ້ຍ ມັນເຮັດ ຄືມັນເຮັດຄັກເຮັດຄັກແທ້ນີ້. ນີ້ ໂອ້ ພໍ່ແມ່ພີ່ນ້ອງເອີຍ ເບິ່ງກ່ອນນີ້. ໂຊນຢູ່ໄທເນາະ. ໂອ້ ຢູ່ປະເທດລາວ ບ້ານບ່າວພອນບໍ່ມີໄດ໋ ແບບຊີ້ໄດ໋ທຸກຄົນເດ້. ອາດຈະມີເປັນໂຊນນ້ອຍໆ ແນ່ໆ ນິດໆ ໜ້ອຍໆ ນະມີຢູ່ ແຕ່ວ່າເຮັດໃຫຍ່ໆ ງາມໆ ແບບຊີ້ບໍ່ມີເນາະ. ແຕ່ບ່າວພອນກໍບໍ່ເຄີຍເຫັນດອກ ອາດຊິບໍ່ມີຊ້ຳ ແຕ່ກໍບໍ່ຈັກ ຢ້ານບໍ່ມີດອກ. ນີ້ທຸກຄົນນີ້ ເບິ່ງແດ່ນີ້ ເຫັນບໍ່ນີ້ ຕົ້ນໝາກຕົ້ນໄມ້ເພິ່ນປູກງາມໆ ນີ້ ເບິ່ງນີ້. ນີ້ ອັນນີ້ເປັນຫໍຂຶ້ນໄປຊົມວິວເດ້ນີ້. ມີ ລປພ ຜູ້ຍິງນັ່ງເຝົ້າຢູ່ທຸກຄົນເອີຍ. ໃສຫ້ອງນ້ຳນີ້? ຫ້ອງນ້ຳກໍຍ່າງມາທາງນີ້ບໍ່ ຫ້ອງນ້ຳ? ເອົ້າ ຫ້ອງນ້ຳຢູ່ທາງໃດນີ້ທຸກຄົນ? ພອນຄືວ່າເຫັນຫ້ອງນ້ຳແຖວນີ້ບໍ່ຈັກ? ໂອ້ ເຫັນແລ້ວ ເຫັນແລ້ວ ຫ້ອງນ້ຳ ເຫັນແລ້ວຫ້ອງນ້ຳທຸກຄົນເດ້. ເດ້ ເບິ່ງແດ່ທຸກຄົນເອີຍ ມື້ນີ້ ທຳມະຊາດປະເທດໄທເນາະ. ໂອ້ ຕົ້ນໄມ້ເພິ່ນປູກຫຼາຍແທ້ນີ້ ເຢັນຄັກແທ້ແຖວນີ້. ປາດໂທ້ ຟັງສຽງນົກສຽງກາຮ້ອງຢູ່ອາກອີກອາກອີກ. ມີແຕ່ຝຣັ່ງທຸກຄົນ ຝຣັ່ງມາຍ່າງຫຼິ້ນເນາະ. ຝຣັ່ງມັນກໍມັກປະເທດໄທໄດ໋. ປະເທດໄທນີ້ ຜູ້ໃດເກີດເປັນຄົນໄທຖືວ່າໂຊກດີແຮງເນາະທຸກຄົນ. ເບິ່ງແດ່ນີ້ ທຳມະຊາດເພິ່ນເຮັດໃຫ້ເຫັນ ເຮັດໃຫ້ມີເນາະ. ທາງນີ້ຈັກມັນຊິທະລຸໃສ ບ່າວພອນຊິຍ່າງເບິ່ງທາງນີ້ລະ ບ່າວພອນຊິຍ່າງຂຶ້ນໄປໂຊນຂ້າງບົນ. ໄດ້ຍິນຂ່າວເຂົາວ່າມີໂຊນຂ້າງເທິງໆ ອີກເນາະ. ເປີດໃຫ້ບໍລິການ 5 ໂມງຫາ 19 ນາລິກາເນາະທຸກຄົນ. ນີ້ກໍຄືເວລາເປີດປິດເນາະນີ້. ໂອ້ ມີຄົນດູແລຫ້ອງນ້ຳອີກທຸກຄົນເດ້. ໂອ້ ຫ້ອງນ້ຳນີ້ ຫ້ອງນ້ຳ ຫ້ອງນ້ຳຫຍັງຊະນີ້? ໂອ້ ນີ້ມີຫ້ອງນ້ຳຢ່າງດີທຸກຄົນ ຫ້ອງນ້ຳຢ່າງສະອາດ ມີຫ້ອງນ້ຳສະເພາະຄົນພິກອກພິການນຳນີ້. ເບິ່ງ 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 ບ່າວພອນ ພອນມາເຖິງໜ້າຫ້ອງນ້ຳລະ. ໂອ້ ໂຕ ເບິ່ງແດ່ທຸກຄົນ ເຢັນອີ່ຫຼີຢູ່ນີ້ລະ ບ່າວພອນມານີ້ອາກາດເຢັນໆ ເນາະ. ໂອເຄເນາະທຸກຄົນ ບ່າວພອນຊິເຂົ້າຫ້ອງນ້ຳແລ້ວມື້ນີ້. ມີຄົນເຝົ້າ ບ່າວພອນກໍບໍ່ກ້າຣີວິວຫ້ອງນ້ຳ ດຽວເຂົາເຈົ້າຊິວ່າເນາະ. ໂອເຄເດີທຸກຄົນເດີ ນີ້ມາຮອດແລ້ວ ປາດໂທ້ ງາມອີ່ຫຼີພໍ່ແມ່ພີ່ນ້ອງເອີຍ.